ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 25 ພະຈິກ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສິລິພົງ ແລະ ຂ້າພະເຈົ້າ ສຸທິກຽດ ທະວີສຸກ. ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າຂອງທຸກໆມື້ ພວກເຮົາກໍຈະມີຂ່າວຕ່າງໆທີ່ໜ້າສົນໃຈມານຳສະເໜີຕໍ່ບັນດາທ່ານ, ບໍ່ວ່າຈະເປັນທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ໃນຂ່າວເຊົ້າມື້ນີ້ ທຳອິດໄປເບິ່ງທີ່ກອງປະຊຸມຄົບຄະນະວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ໄຂຂຶ້ນໃນວັນທີ 24 ພະຈິກ 2025 ທີ່ສຳນັກງານສູນກາງພັກ ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ໂດຍການເຂົ້າຮ່ວມຂອງບັນດາສະຫາຍກຳມະການສູນກາງພັກ, ເລຂາພັກແຂວງ, ກະຊວງ ແລະ ອົງການ. ໂດຍກອງປະຊຸມໄດ້ຕີລາຄາວ່າ ໃນສະພາບການພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປໄປຢ່າງຕໍ່ເນື່ອງ, ສັບສົນ ແລະ ຄາດຄະເນໄດ້ຍາກ ຄືປັດຈຸບັນນີ້, ແຕ່ຄະນະບໍລິຫານງານສູນກາງພັກກໍໄດ້ສຸມໃສ່ໃນການນຳພາຊີ້ນຳຢ່າງເອົາຈິງເອົາຈັງ ໃນການແກ້ໄຂບັນຫາເຄັ່ງຮ້ອນຂອງປະເທດ, ໂດຍສະເພາະແມ່ນການແກ້ໄຂບັນດາປັດໄຈສ່ຽງທີ່ສົ່ງຜົນກະທົບຕໍ່ສະພາບເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ. ພ້ອມກັນນີ້ກໍຍັງໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ແກ້ໄຂຜົນກະທົບຈາກໄພພິບັດທາງທຳມະຊາດ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ສ້າງໄດ້ການຫັນປ່ຽນທີ່ຕັ້ງໜ້າ ແລະ ທ່ວງທ່າທີ່ດີໃຫ້ແກ່ການສືບຕໍ່ພັດທະນາປະເທດຊາດໃຫ້ໜັກແໜ້ນເຂັ້ມແຂງຍິ່ງຂຶ້ນ. ກອງປະຊຸມຄັ້ງນີ້ໄດ້ດຳເນີນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ພວມສຸມໃສ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທ້າຍສະໄໝ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ອົງຄະນະພັກ, ກະຊວງ, ອົງການ, ນະຄອນຫຼວງ ແລະ ແຂວງ, ການກະກຽມຄວາມພ້ອມໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນ, ກວ້າງຂວາງ ເພື່ອຊຸກຍູ້ການກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງໜັກແໜ້ນ. ກອງປະຊຸມຈະໄດ້ພ້ອມກັນຄົ້ນຄວ້າປຶກສາຫາລືເປັນເອກະພາບ ແລະ ຮັບຮອງເອົາບັນດາເນື້ອໃນເອກະສານສຳຄັນ ເພື່ອກະກຽມໃຫ້ແກ່ກອງປະຊຸມໃຫຍ່ຂອງພັກຄັ້ງທີ 12 ເປັນຕົ້ນແມ່ນ ໂຄງການການເມືອງຂອງພັກສະບັບທີ 3, ລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ກົດລະບຽບຂອງພັກສະບັບປັບປຸງ. ພ້ອມກັນນີ້, ກອງປະຊຸມຍັງໄດ້ພ້ອມກັນດຳເນີນຊີວິດການເມືອງທ້າຍສະໄໝ ເພື່ອສຳຫຼວດກວດກາການນຳພາລວມຂອງໝູ່ຄະນະ ແລະ ຄວາມຮັບຜິດຊອບການເມືອງຂອງບັນດາສະຫາຍຄະນະບໍລິຫານງານສູນກາງພັກ. ໃນໂອກາດດັ່ງກ່າວນີ້, ສະຫາຍ ທອງລຸນ ສີສຸລິດ ກໍໄດ້ມີຄຳເຫັນໂດຍເນັ້ນໜັກວ່າ ບັນດາເນື້ອໃນດັ່ງກ່າວນັ້ນ ລ້ວນແຕ່ເປັນບັນຫາສຳຄັນ, ມີລັກສະນະຍຸດທະສາດຂອງເຮົາ ທີ່ຈະເອົາໄປຜ່ານ ແລະ ຮັບຮອງເອົາກອງປະຊຸມໃຫຍ່ຂອງພັກຄັ້ງທີ 12 ປີ 2026 ເຊິ່ງຈະເປັນບ່ອນອີງ ແລະ ເປັນເຂັມຊີ້ທິດເຍືອງທາງໃຫ້ແກ່ການນຳພາຊີ້ນຳວຽກງານຂອງພັກຂອງລັດໃນຊຸມປີຕໍ່ໜ້າ. ຜ່ານມາພວກເຮົາກໍໄດ້ຄົ້ນຄວ້າ, ພວກເຮົາກໍໄດ້ປະກອບຄວາມເຫັນ, ກໍໄດ້ໃຫ້ທິດຊີ້ນຳຢ່າງເລິກເຊິ່ງ. ບັນດາສະຫາຍກໍໄດ້ນຳໄປພິຈາລະນາຄົ້ນຄວ້າຄົ້ນປຸງຫຼາຍຮອບ. ຂໍໃຫ້ບັນດາສະຫາຍເຈາະຈົງໃສ່ບັນຫາສຳຄັນໆ ທີ່ຈິດໃຈຂອງແຕ່ລະສະຫາຍວ່າຍັງບໍ່ທັນເຫັນດີ, ຍັງຢາກຂໍປັບປຸງ, ຍັງຢາກຂໍປ່ຽນແປງຕື່ມ, ໃຫ້ເຈາະຈົງໃສ່ນັ້ນ ເພື່ອບັນດາສະຫາຍຈະໄດ້ນຳໄປຄົ້ນຄວ້າພິຈາລະນາ. ສ່ວນວ່າວາລະກອງປະຊຸມສູນກາງພາຍໃນກຳມະການສູນກາງພັກນັ້ນ ພວກເຮົາຈະມີຂໍ້ແນະນຳຕ່າງຫາກ ພາຍຫຼັງວາລະເປີດກວ້າງສຳເລັດໄປ. ໃນບ່າຍຂອງວັນທີ 22 ພະຈິກ 2025 ນີ້ ໄດ້ມີພິທີແຫ່ໃບຢັ້ງຢືນຮັບຮອງເອົາອຸທິຍານແຫ່ງຊາດຫີນດຳໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດ, ໂດຍເລີ່ມການແຫ່ຈາກທາງສະໜາມບິນສາກົນວັດໄຕ ຫາສວນປະຕູໄຊ. ພິທີແຫ່ໃບຢັ້ງຢືນຮັບຮອງເອົາອຸທິຍານແຫ່ງຊາດຫີນດຳໜໍ່ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນປະຕູໄຊ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາການນຳຈາກກະຊວງ, ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ມວນຊົນ ແລະ ສິລະປະເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ວັນໄຊ ພອງສະຫວັນ ໄດ້ມີຄຳເຫັນຕໍ່ພິທີດັ່ງກ່າວນີ້ວ່າ, ອຸທິຍານແຫ່ງຊາດຫີນດາມໜໍ່ ໄດ້ຖືກຮັບຮອງເປັນມໍລະດົກທາງທຳມະຊາດແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ປາຣີຂອງປະເທດຝຣັ່ງ ແລະ ໄດ້ມີການຮັບຮອງເອົາອຸທິຍານແຫ່ງຊາດຫີນດາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຍາແກບາງ ມໍລະດົກໂລກທາງທຳມະຊາດຂອງແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ. ຂ້າພະເຈົ້າພ້ອມກັບໝູ່ຄະນະການນຳຂອງແຂວງ ໄດ້ເດີນທາງໄປຮັບໃບຢັ້ງຢືນຢູ່ນະຄອນຫຼວງປາຣີ ໄດ້ຮັບໃນຕອນວັນທີ 20 ຂອງເດືອນພະຈິກນີ້. ດັ່ງນັ້ນ ການຮັບຮູ້ຂອງອົງການຢູເນສໂກ ຫຼື ອົງການມໍລະດົກໂລກ ໄດ້ຮັບຮູ້ເຖິງຄວາມອຸດົມສົມບູນ, ຄວາມສວຍງາມທາງທຳມະຊາດຂອງ ສປປ ລາວ ແມ່ນເປັນການເຫັນໄດ້ຄຸນຄ່າທາງທຳມະຊາດແຫ່ງນີ້ມີຄຸນຄ່າໃນລະດັບໂລກ ແລະ ສະຖານທີ່ແຫ່ງນີ້ເປັນບ່ອນທີ່ມີຄວາມອຸດົມສົມບູນທາງດ້ານຊີວະນານາພັນ, ມີຄວາມອຸດົມສົມບູນ ຄວາມຫຼາກຫຼາຍ ສິ່ງທີ່ໃນໂລກນີ້ບໍ່ມີ, ແຕ່ວ່າຢູ່ອຸທິຍານແຫ່ງຊາດຫີນດາມໜໍ່ ເມືອງບົວລະພາ ແຂວງຄຳມ່ວນ ແມ່ນມີ. ອັນນີ້ເປັນສິ່ງມະຫັດສະຈັນ ແລະ ກໍມີຄວາມມະຫັດສະຈັນ ຖ້ຳຫີນປູນຂອງເມືອງບົວລະພາ. ຈັ່ງຊັ້ນ ການຮັບຮອງເອົາ ຫຼືວ່າຂຶ້ນທະບຽນເອົາເປັນມໍລະດົກໂລກຂອງອົງການຢູເນສໂກນີ້ ເປັນການຢັ້ງຢືນເຖິງຄຸນຄ່າມໍລະດົກໂລກທີ່ມີຄວາມສຳຄັນທາງດ້ານທຳມະຊາດ. ອັນນີ້ແມ່ນເປັນຄວາມພູມໃຈ ບໍ່ພຽງແຕ່ປະຊາຊົນຊາວແຂວງຄຳມ່ວນ, ເປັນຄວາມພູມໃຈຂອງໝົດປະຊາຊົນລາວທັງຊາດ, ກໍຄືປະຊາຊົນໃນທົ່ວໂລກ ເຊິ່ງໄດ້ມີຄວາມເຫັນດີເຫັນພ້ອມ ແລະ ໃຫ້ການສະໜັບສະໜູນ. ຈັ່ງຊັ້ນ ຂ້າພະເຈົ້າຄິດວ່າການໄດ້ຖືກຮັບຮອງເອົານີ້ ສະຖານທີ່ແຫ່ງນີ້ໂລກ ແມ່ນເປັນສິ່ງທີ່ຢັ້ງຢືນ ແລະ ເປັນຫຼັກຖານຂອງຄວາມພະຍາຍາມ, ຄວາມເອົາໃຈໃສ່ຂອງພັກ, ລັດຖະບານ, ກໍຄືກະຊວງຂະແໜງການກ່ຽວຂ້ອງ. ການຂຶ້ນທະບຽນມໍລະດົກໂລກຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນດາມໜໍ່, ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ, ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ຄວາມສຳເລັດໃນຄັ້ງນີ້ເປັນຕົວພິສູດວ່າ ການຮ່ວມມືລະຫວ່າງປະເທດ, ການນຳພາລະດັບຊາດ ແລະ ການມີສ່ວນຮ່ວມຢ່າງຈິງຈັງຂອງຊຸມຊົນທ້ອງຖິ່ນ ສາມາດໄປສູ່ຜົນສຳເລັດທາງດ້ານການອະນຸລັກ ແລະ ພັດທະນາທີ່ຍືນຍົງໄດ້ຢ່າງແທ້ຈິງ. ໃນຕອນຄ່ຳຂອງວັນທີ 20 ພະຈິກ 2025 ທີ່ສຳນັກງານສະຖານທູດເຢຍລະມັນປະຈຳລາວ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນປະກາດເອກະພາບເຢຍລະມັນຄົບຮອບ 35 ປີ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 20 ພະຈິກ 2025 ຢູ່ທີ່ສຳນັກງານສະຖານທູດເຢຍລະມັນປະຈຳລາວ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນປະກາດເອກະພາບເຢຍລະມັນຄົບຮອບ 35 ປີ. ເຂົ້າຮ່ວມໃນພິທີມີທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ບັນດາຮອງລັດຖະມົນຕີ, ທູຕານຸທູດ, ພະນັກງານຈາກກະຊວງທີ່ກ່ຽວຂ້ອງ ແລະ ອົງການຈັດຕັ້ງສາກົນປະຈຳລາວ. ທ່ານ ຮັນສ ອຸນຣິກ ຊຸດແບັກ ເອກອັກຄະລັດຖະທູດເຢຍລະມັນປະຈຳລາວ ໄດ້ກ່າວວ່າ ການພັງທະລາຍຂອງກຳແພງເບີລິນໃນປີ 1989 ໄດ້ເຮັດໃຫ້ມີການລວມປະເທດຂອງເຢຍລະມັນຕາເວັນອອກ ແລະ ເຢຍລະມັນຕາເວັນຕົກເຂົ້າກັນ. ປີ 1990 ເປັນຕົ້ນມາ, ມາຮອດປີ 2025 ແມ່ນຄົບຮອບ 35 ປີ ເຊິ່ງລາວ ແລະ ເຢຍລະມັນມີສາຍພົວພັນມິດຕະພາບອັນຍາວນານ. ພວກເຮົາມີຄວາມພາກພູມໃຈໃນປະຫວັດສາດການຮ່ວມມືທີ່ດີ, ມີຮາກຖານມາຈາກການຕິດຕໍ່ລະຫວ່າງປະຊາຊົນ ແລະ ການຮ່ວມມືຢ່າງກວ້າງຂວາງຂອງທັງສອງປະເທດ. ເຢຍລະມັນກ່ອນການລວມປະເທດເຢຍລະມັນຄືນໃໝ່ ຍັງມີເພື່ອນທີ່ດີຫຼາຍຄົນໃນລາວ ຜູ້ທີ່ເຄີຍໄດ້ສຶກສາຢູ່ເຢຍລະມັນຕາເວັນອອກ ຫຼາຍປີຜ່ານມາ, ເຊິ່ງມີຫຼາຍທ່ານໄດ້ເປັນສະມາຊິກຂອງສະມາຄົມມິດຕະພາບລາວເຢຍລະມັນ. ອົງປະກອບຫຼັງຂອງມິດຕະພາບ ແລະ ການຮ່ວມມືຂອງພວກເຮົາກັບປະເທດລາວ ແມ່ນມີການຮ່ວມມືສອງຝ່າຍດ້ານເສດຖະກິດ. ນັບແຕ່ການເລີ່ມຕົ້ນຮ່ວມມື, ເຢຍລະມັນໄດ້ໃຫ້ທຶນເພື່ອການພັດທະນາເກືອບ 600 ລ້ານເອີໂຣໃຫ້ແກ່ລາວ ແລະ ພວກເຮົາຈະສືບຕໍ່ຮ່ວມມືດ້ານເສດຖະກິດສອງຝ່າຍຕໍ່ໄປ, ພ້ອມທີ່ຈະເຮັດໃຫ້ປະເທດຫຼຸດພົ້ນຈາກສະຖານະພາບດ້ອຍພັດທະນາ ແລະ ຈະສະໜັບສະໜູນຄວາມພະຍາຍາມຂອງລາວເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ການຮ່ວມມືດ້ານເສດຖະກິດພວກເຮົາອີງໃສ່ວຽກງານທີ່ມີປະສິດທິພາບໃນການດຳເນີນ ເປັນຕົ້ນບັນດາອົງການຕ່າງໆ. ສຳລັບການສະເຫຼີມສະຫຼອງຄັ້ງນີ້, ພວກເຮົາເລືອກຫົວຂໍ້ທີ່ວ່າ ເຢຍລະມັນ ແລະ ລາວຮ່ວມກັນເປັນໜຶ່ງດຽວທີ່ມີຄວາມຫຼາກຫຼາຍ ປີ 2025 ຮ່ວມກັນກາຍເປັນມໍລະດົກໂລກ. ຍ້ອນເຫດຜົນປີ 2025 ລາວ ແລະ ເຢຍລະມັນໄດ້ປະສົບຜົນສຳເລັດໃນການຂຶ້ນທະບຽນແຫຼ່ງມໍລະດົກໂລກແຫ່ງໃໝ່. ການໄດ້ຮັບການຂຶ້ນທະບຽນເປັນມໍລະດົກໂລກຂອງອົງການຢູເນສໂກ ມັນແມ່ນສິ່ງໃດໜຶ່ງທີ່ມີຄວາມໂດດເດັ່ນຢ່າງແທ້ຈິງ, ເພາະວ່າຈຸດປະສົງຂອງການຂຶ້ນທະບຽນເປັນມໍລະດົກໂລກຂອງອົງການຢູເນສໂກ ແມ່ນເພື່ອກຳນົດ, ປົກປັກຮັກສາ ແລະ ອະນຸລັກສະຖານທີ່ມໍລະດົກທາງວັດທະນະທຳ ແລະ ທຳມະຊາດ ທີ່ມີຄຸນຄ່າທີ່ໂດດເດັ່ນຕໍ່ມວນມະນຸດ, ເຊິ່ງເປັນຜົນສຳເລັດອັນໃຫຍ່ຫຼວງຂອງສອງປະເທດ. ນອກຈາກຜົນປະໂຫຍດອື່ນໆແລ້ວ, ມັນຈະເປີດໂອກາດໃໝ່ຫຼາຍຢ່າງ, ໂດຍສະເພາະໃນຂະແໜງການທ່ອງທ່ຽວຢູ່ປະເທດລາວ. ອຸດທະຍານແຫ່ງຊາດຫີນໜາມໜໍ່ ທີ່ເມືອງບົວລະພາ ແຂວງຄຳມ່ວນ ໄດ້ຖືກເລືອກໃຫ້ເປັນຕົວແທນຂອງເຂດພູມິທັດພູຫີນປູນທີ່ຍັງສົມບູນ ແລະ ເກົ່າແກ່ທີ່ສຸດໃນໂລກອີກແຫ່ງໜຶ່ງ. ແຫຼ່ງມໍລະດົກໂລກທີ່ເປັນເອກະລັກແຫ່ງນີ້ ອຸດົມສົມບູນໄປດ້ວຍຂຸມຊັບແຫ່ງຄວາມຫຼາກຫຼາຍທາງດ້ານຊີວະນານາພັນ, ຄວາມງົດງາມຂອງທຳມະຊາດ ແລະ ບັນດາລະບົບຖ້ຳທີ່ຕື່ນຕາຕື່ນໃຈ. ສິ່ງເຫຼົ່ານີ້ໄດ້ຢັ້ງຢືນໃຫ້ເຫັນເຖິງຄວາມສວຍສົດງົດງາມຂອງລາວ. ພ້ອມດຽວກັນນີ້, ອຸທະຍານແຫ່ງຊາດຫີນໜາມໜໍ່ ຍັງເປັນຕົວຢ່າງທີ່ດີຂອງການຮ່ວມມືຢ່າງໃກ້ຊິດລະຫວ່າງລາວ ແລະ ເຢຍລະມັນຕື່ມອີກ. ຄະນະຜູ້ແທນສາກົນຂັ້ນສູງໄດ້ຢ້ຽມຢາມສະໜາມປະຕິບັດການສຳຫຼວດການເກັບກູ້ລະເບີດທີ່ບໍ່ທັນແຕກ ທີ່ຍັງຕົກຄ້າງຂອງສູນແກ້ໄຂລະເບີດທີ່ບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ທີ່ເມືອງກາສີ ແຂວງວຽງຈັນ. ໃນວັນທີ 21 ພະຈິກ 2025 ທີ່ເມືອງກາສີ ແຂວງວຽງຈັນ, ກະຊວງການຕ່າງປະເທດ ນຳພາໂດຍທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງ, ຄະນະທູດ, ຕານຸທູດ, ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນ ລົງຢ້ຽມຢາມພາກສະໜາມການປະຕິບັດງານການສຳຫຼວດກວດກູ້ລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສູນແກ້ໄຂລະເບີດທີ່ບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບ 0523 ທີ່ເມືອງກາສີ ແຂວງວຽງຈັນ. ເຊິ່ງການຢ້ຽມຢາມດັ່ງກ່າວນີ້ເປັນກິດຈະກຳປິ່ນອ້ອມຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ທີ່ຈັດຂຶ້ນໃນລະຫວ່າງວັນທີ 18 ເຖິງວັນທີ 20 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ໃນໂອກາດນີ້, ທີມນັກສຳຫຼວດກວດກູ້ລະເບີດງານຂອງສູນ 523 ກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງສູນ, ເຊິ່ງໄດ້ເນັ້ນເຖິງຜົນສຳເລັດ, ການຕີລາຄາ ແລະ ຂໍ້ຄົງຄ້າງຕ່າງໆ ຜ່ານການຈັດການສະແດງພາບການປະຕິບັດງານ ແລະ ຕົວຢ່າງການສຳຫຼວດກວດກູ້ລະເບີດທີ່ບໍ່ທັນແຕກ. ການນຳສະເໜີຍັງໄດ້ສະທ້ອນໃຫ້ເຫັນເຖິງຜົນກະທົບຂອງວຽກງານກວດກູ້ລະເບີດທີ່ບໍ່ທັນແຕກ ຕໍ່ກັບການບັນລຸເປົ້າໝາຍການພັດທະນາແບບຍືນຍົງ ຫຼື ປພຍ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະການບັນລຸເປົ້າໝາຍການພັດທະນາແບບຍືນຍົງແຫ່ງຊາດ ເປົ້າໝາຍທີ 18 ຊີວິດທີ່ປອດໄພຈາກລະເບີດທີ່ບໍ່ທັນແຕກ. ທ່ານ ອະນຸພາບ ວົງໜໍ່ແກ້ວ ກໍໄດ້ສະແດງຄວາມຊົມເຊີຍເຖິງຄວາມພະຍາຍາມຂອງບັນດາອົງການປະຕິບັດງານ ແລະ ພະນັກງານປະຕິບັດງານໃນຂະແໜງການດັ່ງກ່າວ, ໂດຍໄດ້ເນັ້ນໜັກເຖິງການປະກອບສ່ວນອັນລ້ຳຄ່າຂອງພະນັກງານທຸກຄົນ, ບໍ່ວ່າຈະເປັນວຽກງານກ່ຽວກັບການສຳຫຼວດ, ການກວດກູ້, ການໃຫ້ຄວາມຮູ້ທາງດ້ານ ຄວາມສ່ຽງຈາກລະເບີດ ຫຼື ການຊ່ວຍເຫຼືອຜູ້ຖືກເຄາະຮ້າຍອີກດ້ວຍ. ພ້ອມນັ້ນ, ທ່ານຮອງລັດຖະມົນຕີກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ບັນດາຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນທີ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນໄລຍະທີ່ຜ່ານມາ ໃນການແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວາລະດຽວກັນ, ນອກຈາກມີການວາງສະແດງອຸປະກອນ, ຜົນງານຕ່າງໆທີ່ກ່ຽວຂ້ອງ, ລວມທັງການຈຳລອງການສຳຫຼວດພື້ນທີ່ ເພື່ອນຳສະເໜີວຽກງານກວດກູ້ໃຫ້ຄະນະຜູ້ແທນໄດ້ເຫັນພາບຕົວຈິງ, ສູນ 523 ຍັງໄດ້ຈັດກິດຈະກຳສາທິດຂຶ້ນ ແລະ ໄດ້ມີການເຊື້ອເຊີນທ່ານຮອງລັດຖະມົນຕີກະຊວງການຕ່າງປະເທດ ຜູ້ຕາງໜ້າຈາກທາງອົງການກອຍກ້າ ກົດປຸ່ມຄວບຄຸມທາງໄກ ເພື່ອດຳເນີນການທຳລາຍລະເບີດທີ່ບໍ່ທັນແຕກຢ່າງປອດໄພ. ການສາທິດໃນຄັ້ງນີ້ແມ່ນໄດ້ດຳເນີນການໂດຍທີມງານນັກສຳຫຼວດກວດກູ້ລະເບີດຂອງສູນ, ເຊິ່ງໄດ້ສະແດງໃຫ້ເຫັນເຖິງຂັ້ນຕອນທີ່ຮັດກຸມ ແລະ ເຕັກນິກການທຳລາຍລະເບີດທີ່ບໍ່ທັນແຕກ ທີ່ໄດ້ມາດຕະຖານ. ການຢ້ຽມຢາມໃນຄັ້ງນີ້ແມ່ນໄດ້ເນັ້ນໜັກໃຫ້ເຫັນເຖິງຄວາມມຸ່ງໝັ້ນອັນເລິກເຊິ່ງຕໍ່ກັບວຽກງານມະນຸດສະທຳ ແລະ ການພັດທະນາຊາດ, ໂດຍໄດ້ເປີດໂອກາດໃຫ້ບັນດາຄູ່ຮ່ວມພັດທະນາ ແລະ ຜູ້ໃຫ້ທຶນເຫັນເຖິງການປະຕິບັດງານໂດຍກົງ. ນອກນັ້ນ, ການຢ້ຽມຢາມໃນຄັ້ງນີ້ຍັງໄດ້ເສີມສ້າງຄວາມໂປ່ງໃສ ແລະ ສົ່ງເສີມການສົນທະນາຍຸດທະສາດສຳລັບການຮ່ວມມືໃນອະນາຄົດ. ກະຊວງການຕ່າງປະເທດ ໃນນາມກອງເລຂາຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຊ້ໂອກາດນີ້ເພື່ອສະແດງໃຫ້ເຫັນເຖິງຜົນສຳເລັດທີ່ເປັນຮູບປະທຳຂອງຂະແໜງການແກ້ໄຂລະເບີດທີ່ບໍ່ທັນແຕກ ທີ່ເປັນຂະແໜງການບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ວາລະແຫ່ງຊາດດ້ານການພັດທະນາ. ໃນວັນທີ 22 ພະຈິກ 2025 ທີ່ຜ່ານມານີ້ ຢູ່ສວນບັນດາເຜົ່າບ້ານດ່ານຊີ ເມືອງນາຊາຍທອງ ໄດ້ມີການຈັດພິທີຄັດເລືອກນາງສາວເຜົ່າມົ້ງ ເພື່ອເຂົ້າຮອບ 20 ຄົນສຸດທ້າຍຂອງການປະກວດມິສມົ້ງວຽງຈັນ 2026 ຢ່າງເປັນທາງການ. ເຊິ່ງປີນີ້ມີນາງສາວເຜົ່າມົ້ງຈຳນວນ 29 ຄົນ ມາຈາກຫຼາຍເຂດ ເຂົ້າຮ່ວມການຄັດເລືອກ ພ້ອມຄວາມຮູ້ຄວາມສາມາດ ແລະ ກິລິຍາມາລະຍາດ. ເຂົ້າຮ່ວມເປັນຄະນະກຳມະການໃນພິທີດັ່ງກ່າວ ໂດຍມີທ່ານ ສະຫວັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ເປັນທີ່ປຶກສາສວນບັນດາເຜົ່າ, ທ່ານ ເຢຍເກີຢາ ນຈ ຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ ທັງເປັນທີ່ປຶກສາສວນບັນດາເຜົ່າ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນການຄັດເລືອກຄັ້ງນີ້ມີ 29 ໝາຍເລກ ແລະ ຈະຄັດເລືອກເອົາ 20 ໝາຍເລກ ແລະ ຄັດອອກເກົ້າໝາຍເລກ. ຈະຄັດເລືອກເອົາ 20 ໝາຍເລກເພື່ອເຂົ້າຄັດເລືອກໃນຮອບສຸດທ້າຍ. ໄດ້ປະກາດລາຍຊື່ນາງສາວ 20 ຄົນທີ່ເຂົ້າຮອບສຸດທ້າຍ ປະກອບມີໝາຍເລກ 2, 25, 9, 5, 7, 12, 10, 14, 13, 16, 11, 15, 17, 20, 18, 23, 19, 22, 24 ແລະ ໝາຍເລກ 21. ທ່ານຜູ້ຊົມ, ສຳລັບຮອບຊິງຊະນະເລີດການປະກວດມິສມົ້ງວຽງຈັນ 2026 ແມ່ນຈະຈັດຂຶ້ນໃນວັນທີ 14 ທັນວາ 2025 ໃນບັນຍາກາດສະຫຼອງບຸນນໍເປເຈົ້າ 2026 ທີ່ສວນບັນດາເຜົ່າ. ຜູ້ທີ່ໄດ້ຮັບຕຳແໜ່ງຊະນະເລີດຈະໄດ້ເປັນຕົວແທນຂອງເຜົ່າມົ້ງໃນນະຄອນຫຼວງວຽງຈັນ ເພື່ອຮ່ວມຂັບເຄື່ອນກິດຈະກຳ ແລະ ເຜີຍແຜ່ຮີດຄອງປະເພນີອັນດີງາມຂອງເຜົ່າມົ້ງໃຫ້ແກ່ສັງຄົມພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຫຼາຍຂຶ້ນ. ພາຍໃນງານຄັ້ງນີ້, ຜູ້ເຂົ້າຮ່ວມຍັງໄດ້ຮັບຊົມການເດີນແບບຂອງນາງສາວຜູ້ເຂົ້າປະກວດ ໄປຄວບຄູ່ກັບການສະແດງສິລະປະຈາກນັກສະແດງສວນບັນດາເຜົ່າ ໃນບັນຍາກາດທີ່ເຕັມໄປດ້ວຍບັນຍາກາດແຫ່ງຄວາມຄຶກຄື້ນ ປະກອບສຽງເຊຍຢ່າງເບີກບານມ່ວນຊື່ນ ແລະ ມີຄວາມໝາຍ. ສູນວັດທະນະທຳຈີນປະຈຳລາວ ແລະ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫູເປີຍ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັບທາງກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ມີການຈັດກິດຈະກຳສະແດງຮູບພາບໃນງານໂຄສະນາການທ່ອງທ່ຽວ ແລະ ວັດທະນະທຳຫູເປີຍ ພາຍໃຕ້ຫົວຂໍ້ ພົບເພື່ອນມິດທີ່ແຂວງຫູເປີຍ ພົບຄວາມງົດງາມທີ່ແມ່ນ້ຳຢາງຊີກຽງ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສູນວັດທະນະທຳຈີນປະຈຳລາວ. ເຂົ້າຮ່ວມມີທ່ານ ວົງເດືອນ ແກ້ວສຸລິວົງ ຮອງຫົວໜ້າກົມໂຄສະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມພາກສ່ວນທີ່ກ່ຽວຂ້ອງ. ທ່ານ ລໍເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ສອງຊາດລາວ-ຈີນເຊື່ອມໂຍງກັນດ້ວຍພູເຂົາ ແລະ ສາຍນ້ຳ ແລະ ມີສາຍສຳພັນທາງວັດທະນະທຳທີ່ແໜ້ນແຟ້ນ. ມິດຕະພາບອັນຍາວນານຂອງທັງສອງປະເທດ ໄດ້ວາງຮາກຖານທີ່ໝັ້ນຄົງໃຫ້ກັບການຮ່ວມມືໃນຂົງເຂດຕ່າງໆ. ການທ່ອງທ່ຽວເປັນດັ່ງຂົວຕໍ່ທີ່ສຳຄັນໃຫ້ກັບການແລກປ່ຽນທາງດ້ານວັດທະນະທຳ ແລະ ການເຊື່ອມໂຍງຈິດໃຈລະຫວ່າງປະຊາຊົນ, ເຊິ່ງໄດ້ນຳເອົາສະເໜ່ອັນເປັນເອກະລັກພິເສດ ເຊື່ອມໂຍງທິວທັດທຳມະຊາດ, ປະຫວັດສາດ, ວັດທະນະທຳແຂວງຫູເປີ. ນອກຈາກຈະໄດ້ພົບກັບຄວາມຍິ່ງໃຫຍ່ຂອງແມ່ນ້ຳຢາງຊີກຽງທີ່ໄຫຼໄປທາງທິດຕາເວັນອອກແລ້ວ, ຍັງຈະພົບກັບຄວາມສະຫງ່າງາມທີ່ຜ່ານການເວລາຂອງພູເຂົາສູງ ແລະ ສາຍນ້ຳ. ຍັງມີພາບສະທ້ອນແປວໄຟແຫ່ງສົງຄາມໃນຍຸກສາມກົກ ແລະ ຄວາມເຕັມໄປດ້ວຍພະລັງແຮງຄວາມມີຊີວິດຊີວາຂອງນະຄອນແຫ່ງຍຸກສະໄໝໃໝ່. ພາບທີ່ໜ້າຕື່ນຕາຕື່ນໃຈເຫຼົ່ານີ້ ບໍ່ພຽງແຕ່ເປັນພາບຂອງພູມສັນຖານທຳມະຊາດ ແລະ ທັດສະນີຍະພາບທາງວັດທະນະທຳເທົ່ານັ້ນ, ແຕ່ຍັງເປັນປ່ອງຢ້ຽມທີ່ຊ່ວຍໃຫ້ເຮົາເບິ່ງເຫັນຫູເປີ ແລະ ເຂົ້າໃຈປະເທດຈີນອີກດ້ວຍ. ພວກເຮົາຫວັງຢ່າງຍິ່ງວ່າ ຊ່ວງເວລາທີ່ຖືກບັນທຶກໄວ້ເຫຼົ່ານີ້ ຈະສ້າງແຮງບັນດານໃຈໃຫ້ກັບບັນດາທ່ານໄດ້ດື່ມດ່ຳ ແລະ ສຳຫຼວດປະເທດຈີນສະໄໝໃໝ່ແບບສາມມິຕິດ້ວຍຄວາມຫຼາກຫຼາຍ ແລະ ຢ່າງແທ້ຈິງ. ເຊິ່ງທັງໝົດນັ້ນແມ່ນເພື່ອແນະນຳຊັບພະຍາກອນທີ່ອຸດົມສົມບູນຂອງຈີນ ແລະ ນະໂຍບາຍການເດີນທາງທີ່ສະດວກສະບາຍໃຫ້ກັບໝູ່ເພື່ອນຊາວລາວຢ່າງເປັນລະບົບ, ເປັນບ່ອນອີງສຳຄັນໃຫ້ແກ່ການຮ່ວມມືດ້ານການທ່ອງທ່ຽວແຂວງຫູເປີ ທີ່ຕັ້ງຢູ່ພາກກາງຂອງຈີນ, ຢູ່ບໍລິເວນຕອນກາງຂອງແມ່ນ້ຳຢາງຊີກຽງ, ເປັນຈຸດເຊື່ອມຕໍ່ສຳຄັນຂອງໜຶ່ງແລວໜຶ່ງເສັ້ນທາງ ແລະ ເຂດເສດຖະກິດແມ່ນ້ຳຢາງຊີກຽງ. ມີເນື້ອທີ່ທັງໝົດ 185,900 ກິໂລຕາແມັດ, ມີປະຊາກອນທັງໝົດ 58 ລ້ານກວ່າຄົນ. ໂດຍລວມແລ້ວ, ມີມໍລະດົກວັດທະນະທຳນາມະທຳລະດັບປະເທດ 145 ລາຍການ ແລະ ອື່ນໆ. ສອງປະເທດລາວ ແລະ ຈີນ ໄດ້ຫາລືກົນໄກການຮ່ວມມືເພື່ອເພີ່ມທະວີການຮ່ວມມືທາງດ້ານການຄ້າ, ການລົງທຶນ, ການທ່ອງທ່ຽວໃຫ້ນັບມື້ນັບເພີ່ມຂຶ້ນ. ໃນຕອນເຊົ້າຂອງວັນທີ 24 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໄດ້ມີກອງປະຊຸມແລກປ່ຽນດ້ານເສດຖະກິດການຄ້າລາວ-ຢຸນນານ. ຝ່າຍລາວນຳໂດຍທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ, ທັງເປັນຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ ແລະ ຝ່າຍຈີນນຳໂດຍທ່ານນາງ ເສີນ ອີ່ ປະທານສະມາຄົມການຄ້າສາກົນແຂວງຢຸນນານ ສາທາລະນະລັດປະຊາຊົນຈີນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ກອງປະຊຸມໃນຄັ້ງນີ້ແມ່ນໄດ້ເຜີຍແຜ່ນະໂຍບາຍການລົງທຶນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງເປັນການສ້າງໂອກາດໃຫ້ແກ່ບັນດາຫົວໜ່ວຍທຸລະກິດຂອງລາວ ແລະ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ໄດ້ລາຍງານສະພາບການດຳເນີນທຸລະກິດ ແລະ ຫາລືກົນໄກການຮ່ວມມືຕ່າງໆ ເພື່ອເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນ, ການທ່ອງທ່ຽວ ລະຫວ່າງລາວ ແລະ ຈີນ ໃຫ້ນັບມື້ນັບເພີ່ມຂຶ້ນ ແລະ ມີຄວາມເຕີບໃຫຍ່ເຂັ້ມແຂງ. ປະກອບສ່ວນຊຸກຍູ້ການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງຂອງສອງປະເທດ ໃນການຮ່ວມມືກັນສ້າງແລວທາງເສດຖະກິດລາວ-ຈີນ ໂດຍມີເສັ້ນທາງລົດໄຟລາວ-ຈີນເປັນພື້ນຖານທີ່ສຳຄັນ. ເອົາໃຈໃສ່ປະກອບສ່ວນພັດທະນາໂຄງການປິ່ນອ້ອມທາງລົດໄຟລາວ-ຈີນໃຫ້ເກີດດອກອອກຜົນຍິ່ງໆຂຶ້ນ ແລະ ນຳຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ. ກົນໄກຄະນະປະສານງານພາກເໜືອລາວກັບແຂວງຢຸນນານ ສາທາລະນະລັດປະຊາຊົນຈີນ ແມ່ນກົນໄກການຮ່ວມມືໜຶ່ງທີ່ພັກ ແລະ ລັດຖະບານຂອງສອງປະເທດລາວ ແລະ ຈີນ ໃຫ້ຄວາມສຳຄັນ ແລະ ເອົາໃຈໃສ່ເປັນຢ່າງສູງ, ເຊິ່ງຖືເປັນເວທີໜຶ່ງໃນການລົງເລິກຊຸກຍູ້ ແລະ ຂັບເຄື່ອນການຮ່ວມມືຕົວຈິງຮອບດ້ານ ລະຫວ່າງລາວ ແລະ ຈີນ, ໂດຍຖືເອົາແຂວງຢຸນນານກັບບັນດາແຂວງພາກເໜືອຂອງລາວທີ່ມີທີ່ຕັ້ງພູມສັນຖານທີ່ໂດດເດັ່ນ ແລະ ມີຊາຍແດນຕິດຈອດກັນ, ເຊິ່ງເປັນເງື່ອນໄຂພື້ນຖານອັນດີໃນການຮ່ວມມື. ກົນໄກການຮ່ວມມືດັ່ງກ່າວ ໄດ້ຈັດຕັ້ງປະຕິບັດມາແຕ່ປີ 2004 ໂດຍໄດ້ຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມ, ເຊິ່ງເຫັນວ່າມີຜົນສຳເລັດຢ່າງຫຼວງຫຼາຍໃນການຊຸກຍູ້ວຽກງານການຮ່ວມມືຕົວຈິງໃນແຕ່ລະຂົງເຂດ. ມາເບິ່ງທີ່ຂ່າວພິທີເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືທາງດ້ານການສຶກສາ ລະຫວ່າງໂຮງຮຽນປີຊາໄຊ 2 ແລະ ວິທະຍາໄລການທ່ອງທ່ຽວແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໂດຍການເຊັນບົດບັນທຶກດັ່ງກ່າວນີ້ແມ່ນມີຂຶ້ນຢູ່ທີ່ໂຮງຮຽນປີຊາໄຊ 2 ຢູ່ທີ່ບ້ານໄຊສົມບູນຂອງເມືອງໄຊທານີ ນະຄອນຫຼວງວຽງຈັນ. ລົງນາມໃນບົດບັນທຶກດັ່ງກ່າວ ໂດຍແມ່ນທ່ານນາງ ເພັດສະໄໝ ລໍໄພບູນ ຜູ້ອຳນວຍການໂຮງຮຽນປີຊາໄຊ 2 ແລະ ທ່ານ ຫວັງ ສຽງ ເລຂາຄະນະພັກວິທະຍາໄລການທ່ອງທ່ຽວແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໃນບົດບັນທຶກ ສອງຝ່າຍໄດ້ມີການຕົກລົງເຫັນດີຈະຄັດເລືອກເອົານັກສຶກສາທີ່ມີຜົນງານດີເດັ່ນຂອງຕົນ ດ້ານພາສາຈີນ, ການທ່ອງທ່ຽວ ແລະ ວັດທະນະທຳ ເພື່ອມາຝຶກສອນຢູ່ໂຮງຮຽນປີຊາໄຊ 2 ໂດຍທັງສອງຝ່າຍຈະມີການແລກປ່ຽນບົດຮຽນ, ຄູອາຈານຈະສຶກສາຄວາມເປັນໄປໄດ້ໃນການຈັດຕັ້ງສູນຝຶກທັກສະອາຊີບພາສາຈີນ ເພື່ອເປັນການເປີດສອນໃຫ້ແກ່ນັກຮຽນຂອງໂຮງຮຽນປີຊາໄຊ 2 ແລະ ນັກຮຽນພາຍນອກທີ່ມີຄວາມສົນໃຈ, ພ້ອມທັງອອກໃບຢັ້ງຢືນໂດຍສອງໂຮງຮຽນ ຈະຮ່ວມກັນໃນການພັດທະນາຫຼັກສູດຂອງການສິດສອນພາສາຈີນ, ການທ່ອງທ່ຽວ ແລະ ວັດທະນະທຳຂອງລາວ ແລະ ຈີນ ເປັນທັນສະໄໝ. ຝ່າຍຈີນຈະນຳສົ່ງນັກສຶກສາປີຊາໄຊ 2 ທີ່ມີຜົນງານດີເດັ່ນໄປຮຽນຕໍ່ ແລະ ຝຶກອົບຮົມໄລຍະສັ້ນຢູ່ສາທາລະນະລັດປະຊາຊົນຈີນ. ໃນໄລຍະຂອງການຮ່ວມມືສອງຝ່າຍ ໄດ້ມີການກຳນົດ 5 ປີ, ເລີ່ມຕັ້ງແຕ່ວັນທີ 19 ພະຈິກ 2025 ໄປຈົນເຖິງວັນທີ 19 2030. ແມ່ນຈະຮ່ວມມືໃນທາງດ້ານວຽກງານການສຶກສາ, ເພິ່ນຈະມາຊ່ວຍພັດທະນາກ່ຽວກັບຫຼັກສູດການຮຽນການສອນຂອງໂຮງຮຽນຂອງພວກເຮົາ, ແລ້ວກະຈະມາຊ່ວຍເລື່ອງຄູເນາະ, ຝຶກອົບຮົມຄູໃຫ້ແກ່ໂຮງຮຽນຂອງພວກເຮົາ ແລະ ນອກຈາກນັ້ນເພິ່ນຍັງຈະໄດ້ສົ່ງນັກຮຽນທີ່ຢູ່ທີ່ມະຫາວິທະຍາໄລຂອງເພິ່ນຫັ້ນເນາະ ເຂົ້າມາສອນ ມາຝຶກງານຢູ່ທີ່ໂຮງຮຽນຂອງພວກເຮົາ ແລ້ວກະຈະໄດ້ຮ່ວມມືກັນສ້າງຕັ້ງສູນຝຶກທັກສະອາຊີບເນາະ ທີ່ໂຮງຮຽນຂອງພວກເຮົານີ້. ອັນນັ້ນແມ່ນຈຸດປະສົງຫຼັກໃນການຮ່ວມມື ໃນການເຊັນບົດ. ທ່ານຜູ້ຊົມ, ໃນຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ແລະ ມີສະຖຽນລະພາບທາງດ້ານການເມືອງ, ໂດຍພາຍໃຕ້ການນຳພາຜູ້ປີຊາສາມາດສະຫຼາດຄ່ອງແຄ້ວຂອງພັກປະຊາຊົນປະຕິວັດລາວ. ລາຍລະອຽດຕິດຕາມໄດ້ຈາກລາຍງານ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການ ປກຊ ປກສ ສູນກາງ, ຮອງນາຍົກລັດຖະມົນຕີ, ຫົວໜ້າຄະນະອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາສຸຂະພາບ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ໃຫ້ທັດສະນະວ່າ ພາຍຫຼັງທີ່ໄດ້ຍຶດອຳນາດມາແລ້ວ ກໍໄດ້ລົບລ້າງລະບອບເກົ່າ, ລາຊາທິປະໄຕ, ລາຊາອານາຈັກທີ່ລ້າສະໄໝ, ສ້າງຕັ້ງລະບອບໃໝ່, ປະຊາທິປະໄຕປະຊາຊົນລາວຂຶ້ນແທນ. ປະເທດລາວ ແລະ ຊາດລາວ ກໍໄດ້ກ້າວເຂົ້າສູ່ສັງກາດໃໝ່, ໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກ້າວຂຶ້ນຕາມເສັ້ນທາງສັງຄົມນິຍົມ. ເມື່ອຫວນຄືນໄປກ່ອນປີ 1975 ປະເທດຊາດຂອງພວກເຮົາໄດ້ຕົກເປັນຫົວເມືອງຂຶ້ນຂອງພວກຈັກກະພັດຕ່າງດ້າວ ທັງແບບເກົ່າ ແລະ ແບບໃໝ່ ເປັນເວລາຫຼາຍສິບປີ. ຜ່ານການຕໍ່ສູ້ອັນຍືດເຍື້ອຍາວນານທີ່ເຕັມໄປດ້ວຍການເສຍສະຫຼະເລືອດເນື້ອອັນໃຫຍ່ຫຼວງຂອງພະນັກງານ, ນັກຮົບກອງທັບ ແລະ ປະຊາຊົນລາວບັນດາເຜົ່າ ດ້ວຍນ້ຳໃຈຮັກຊາດ, ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດຄ່ອງແຄ້ວຂອງພັກປະຊາຊົນປະຕິວັດລາວ, ຕີເອົາຊະນະກັບພວກຮຸກຮານສອງໂຕປະລາໄຊລົງ, ຈຶ່ງສາມາດຍາດໄດ້ໄຊຊະນະຢ່າງສົມບູນໃນວັນທີ 2 ທັນວາ 1975, ສະຖາປະນາລະບອບໃໝ່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍ ແລະ ໄດ້ຮັບການຮັບຮູ້ຈາກປະຊາຄົມໂລກຢ່າງກວ້າງຂວາງທົ່ວເຖິງທຸກຂົງເຂດຂອງໂລກ. ຊັ້ນໃນ 50 ປີ ມັນແມ່ນ 50 ປີແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ຕ້ານການຮຸກຮານ, ການຍຶດຄອງຄົວພວກຫຼ້າເມືອງຂຶ້ນ, ເຊິ່ງເປັນເວລາຫຼາຍສິບປີທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອອັນໃຫຍ່ຫຼວງຂອງພະນັກງານນັກຮົບກອງທັບປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ. ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດຄ່ອງແຄ້ວຂອງພັກປະຊາຊົນປະຕິວັດລາວ, ຈຶ່ງສາມາດຕີເອົາຊະນະກັບພວກຮຸກຮານສອງໂຕໃຫຍ່ປະລາໄຊລົງ, ຈຶ່ງຍາດໄດ້ໄຊຊະນະຢ່າງສົມບູນໃນປີ 1975, ສະຖາປະນາລະບອບໃໝ່ປະຊາທິປະໄຕປະຊາຊົນ ແລະ ສ້າງຕັ້ງປະເທດຂອງພວກເຮົາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສະຫງ່າຜ່າເຜີຍ, ເຊິ່ງໄດ້ຮັບການຮັບຮູ້ຈາກປະຊາຄົມໂລກຢ່າງກວ້າງຂວາງທົ່ວເຖິງ ໃນທົ່ວທຸກຂົງເຂດ ແລະ ມຸມໂລກ. ພາຍຫຼັງທີ່ຍຶດອຳນາດມານີ້ ກໍຖືວ່າພໍດີ 50 ປີເຕັມໆ. ພວກເຮົາຈົ່ງພ້ອມກັນເບິ່ງໃນ 50 ປີແຫ່ງການ ປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາ. ພວກເຮົາອາດຈະເຫັນນຳກັນວ່າ ພາຍຫຼັງປະເທດຊາດພວກເຮົາໄດ້ປົດປ່ອຍ ປະເທດພວກເຮົາໃນກ່ອນນັ້ນ ເປັນປະເທດສັກດິນາ ລາຊາທິປະໄຕ ລາຊະອານາຈັກ ລາເມືອງຂຶ້ນ ມາເປັນປະເທດລາຊະອານາຈັກ ເປັນເມືອງຂຶ້ນຂອງຈັກກະພັດພາຍນອກ. ຜົນສຳເລັດຍາດມາໄດ້ໃນຂົງເຂດຕ່າງໆຂອງການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ ແມ່ນໃຫຍ່ຫຼວງ, ຮອບດ້ານ ທີ່ບໍ່ເຄີຍມີໃນປະຫວັດສາດ, ເຊິ່ງສະແດງອອກຄື ປະເທດເຮົາໄດ້ສືບຕໍ່ຈັດຕັ້ງປະຕິບັດແນວທາງໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ມີຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜືນແຜ່ນດິນອັນຄົບຖ້ວນຂອງເຊິ່ງໝາກຜົນຂອງການປະຕິວັດ ແລະ ບົດບາດການນຳພາຂອງພັກ ນັບມື້ນັບໜັກແໜ້ນ, ເຂັ້ມແຂງ, ວຽກງານບັນດາການຈັດຕັ້ງມະຫາຊົນຂອງພັກໄດ້ຮັບການເສີມຂະຫຍາຍຕົວ, ແນວທາງ ແລະ ໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ກໍໄດ້ຮັບການຈັດຕັ້ງປະຕິບັດ ໂດຍສຸມໃສ່ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກ ເພື່ອໃຫ້ບັນລຸຕາມສີ່ເນື້ອໃນ, ສີ່ຄາດໝາຍ. ເພື່ອຈະເຮັດໃຫ້ຊາດເຮົາເປັນປະເທດທີ່ມີເອກະລາດ, ອຳນາດອະທິປະໄຕອັນແທ້ຈິງ, ພັກປະຊາຊົນປະຕິວັດລາວຈຶ່ງນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າ ດຳເນີນການຕໍ່ສູ້ລະອິດລະອຽວ ຍືດເຍື້ອຍາວນານ, ເຕັມໄປດ້ວຍການເສຍສະຫຼະເລືອດເນື້ອໃຫຍ່ຫຼວງ ທີ່ບໍ່ເຄີຍມີໃນປະຫວັດສາດຂອງຊາດລາວເຮົາ ເພື່ອຈະຕີເອົາຊະນະ. ພວກເຮົາຈົ່ງພ້ອມກັນຄິດເບິ່ງໃນຕະຫຼອດໄລຍະແຫ່ງການຕໍ່ສູ້. ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ພ້ອມກັນຫວນຄືນ ບ່ອນວ່າໃນສະໄໝຕໍ່ສູ້ກູ້ຊາດ ລາວເຮົາໄດ້ຜ່ານການສູ້ລົບ ໂດຍການເສຍສະຫຼະເລືອດເນື້ອອັນໃຫຍ່ຫຼວງ ຄືແນວນັ້ນແຫຼະ. ເວົ້າແນວນີ້ເພື່ອໃຫ້ໝົດທຸກຄົນໄດ້ຄິດເບິ່ງ ທີ່ການນຳພາຂອງພັກເຮົາເກັ່ງກ້າສາມາດ ສະຫຼາດສ່ອງໃສຫຼືບໍ່ ແມ່ນເຮົາເຫັນການຕໍ່ສູ້ອັນເດັດດ່ຽວອາດຫານຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ອັນນັ້ນ ສະເດັດພາຍຫຼັງຍຶດອຳນາດມານີ້ ປະຊາຊົນລາວກໍໄດ້ລົບລ້າງລະບອບເກົ່າ ລາຊາທິປະໄຕ ລາຊະອານາຈັກທີ່ລ້າສະໄໝ ໄດ້ສ້າງຕັ້ງລະບອບໃໝ່ ປະຊາທິປະໄຕປະຊາຊົນຂຶ້ນແທນ. ປະເທດລາວໄດ້ກ້າວເຂົ້າສູ່ໄລຍະໃໝ່, ສັງກາດໃໝ່, ສັງກາດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ເປັນເວລາ 50 ປີເຕັມ. ເພື່ອເສີມຂະຫຍາຍມູນເຊື້ອວັນຊາດ 2 ທັນວາ, ປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ປົກປ້ອງເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຕິຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີທີ່ຫວັງມ້າງເພທຳລາຍລະບອບຂອງພວກເຮົາ. ພ້ອມກັນນັ້ນ ກໍຕ້ອງຈັດຕັ້ງປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າກັບສາກົນຢ່າງຕັ້ງໜ້າ ແລະ ເປັນເຈົ້າການປະຕິບັດນະໂຍບາຍພົວພັນແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ ບົນພື້ນຖານເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ບໍ່ແຊກແຊງເຂົ້າວຽກງານພາຍໃນຂອງກັນແລະກັນ, ສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຈະພາທ່ານຜູ້ຊົມໄປຕິດຕາມເບິ່ງຂ່າວຈາກທາງແຂວງຊຽງຂວາງ ເພາະວ່າມາຮອດປັດຈຸບັນນີ້ເພິ່ນກຳລັງກະກຽມແບບເຂັ້ມຂຸ້ນ ເຈົ້າ ສຳລັບເທດສະການບຸນເຂົ້າໄກ່ນ້ອຍແຂວງຊຽງຂວາງ. ປີນີ້ເພິ່ນຈະຈັດຂຶ້ນຢູ່ໃນລະຫວ່າງວັນທີ 26 ເຖິງວັນທີ 30 ພະຈິກ 2025 ນີ້. ເທດສະການບຸນເຂົ້າໄກ່ນ້ອຍປະຈຳປີ 2025 ທີ່ແຂວງຊຽງຂວາງ ແມ່ນຈະຈັດຂຶ້ນໃນລະຫວ່າງ 26 ເຖິງ 30 ພະຈິກນີ້ ຢູ່ທີ່ເດີ່ນພິພິທະພັນແຂວງຊຽງຂວາງ. ໂດຍພາຍໃນງານນັ້ນກໍຈະມີບັນດາຮ້ານວາງສະແດງຂາຍສິນຄ້າກະສິກຳ, ຫັດຖະກຳ, ລວມໄປເຖິງອາຫານທີ່ເປັນເອກະລັກຂອງແຂວງ ແລະ ສິນຄ້າທົ່ວໄປ, ພ້ອມທັງມີຫຼາກຫຼາຍກິດຈະກຳໃຫ້ແຂກໄດ້ມາທ່ຽວຊົມໄດ້ສຳຜັດ. ເຊິ່ງກິດຈະກຳຕ່າງໆພາຍໃນງານນີ້ກໍປະກອບມີ ໃນມື້ວັນທີ 26 ພະຈິກ 2025 ເລີ່ມວາງສະແດງສິນຄ້າໂອດອບ ແລະ ຜະລິດຕະພັນຕ່າງໆ ເປັນຕົ້ນກໍແມ່ນເຂົ້າໄກ່ນ້ອຍ ແລະ ສິນຄ້າກະສິກຳອື່ນໆ. ສ່ວນວັນທີ 27 ພະຈິກ 2025 ຈະມີການຊົມການສະແດງການປະກວດບ່າວທົ່ງໄຫຫີນ, ສາວເຂົ້າໄກ່ນ້ອຍ, ນາງສາວເຂົ້າໄກ່ນ້ອຍ, ລວມໄປເຖິງທ່ຽວຊົມຕະຫຼາດນັດກະສິກຳຫັດຖະກຳ ແລະ ຕະຫຼາດນັດທົ່ວໄປ. ສ່ວນວັນທີ 28 ພະຈິກ 2025 ເຊິ່ງເປັນມື້ເປີດງານມະຫະກຳບຸນເຂົ້າໄກ່ນ້ອຍແຂວງຊຽງຂວາງປະຈຳປີ 2025 ຢ່າງເປັນທາງການ, ຊົມການສະແດງສິລະປະ ແລະ ເດີນແບບບ່າວທົ່ງໄຫຫີນ, ນາງສາວເຂົ້າໄກ່ນ້ອຍ, ຊົມການຕີກອງຄູ່ ແລະ ຊົມງານວາງສະແດງສິນຄ້າກະສິກຳ ແລະ ອຸດສາຫະກຳ, ພ້ອມທັງຊີມອາຫານ ແລະ ເຂົ້າໄກ່ນ້ອຍຂອງແຂວງຊຽງຂວາງ. ສ່ວນຕອນເຊົ້າຂອງວັນທີ 29 ພະຈິກ 2025 ຈະມີພິທີໃສ່ບາດພະເກົ້າອົງ ແລະ ຖວາຍຈັງຫັນ, ພ້ອມທັງຊົມການແຂ່ງຂັນປະກວດສິລະປະວັນນະຄະດີ ແລະ ແຂ່ງຂັນຮ້ອງເພງ, ມີພິທີບາສີສູ່ຂວັນເຂົ້າໄກ່ນ້ອຍ, ຊົມງານວາງສະແດງສິນຄ້າກະສິກຳ ແລະ ອຸດສາຫະກຳ, ພ້ອມທັງຊີມອາຫານ ແລະ ເຂົ້າໄກ່ນ້ອຍຊຽງຂວາງ. ວັນທີ 30 ພະຈິກ 2025 ຊົມການສະແດງສິລະປະ, ຄອນເສີດ, ຟ້ອນລຳວົງ ເພື່ອຄຳນັບຮັບຕ້ອນ ແລະ ຊົມເຊີຍ 3 ວັນປະຫວັດສາດ. ສຳລັບກິດຈະກຳທາງດ້ານການທ່ອງທ່ຽວຢູ່ພາຍໃນຕົວເມືອງ, ເທດສະບານຂອງເມືອງແປກ ແລະ ບໍລິເວນທີ່ໃກ້ຄຽງ ກໍໄດ້ມີສະຖານທີ່ທ່ອງທ່ຽວທີ່ມີຊື່ສຽງທີ່ໂດດເດັ່ນ ເປັນຕົ້ນກໍແມ່ນທົ່ງໄຫຫີນມໍລະດົກໂລກ ທີ່ໄດ້ປະກາດເປັນມໍລະດົກໂລກແຫ່ງທີ 3 ຂອງ ສປປ ລາວ ໃນທ້າຍປີ 2019 ທີ່ຜ່ານມາ ແລະ ຍັງມີສະຖານທີ່ໄປກາບໄຫວ້ບູຊາ ເຊັ່ນວ່າ ວັດພູເພຍວັດ, ພະທາດຝຸ່ນເມືອງຄູນ, ວັດໄຫຫີນໄຊຍາລາມ ແລະ ສະຖານທີ່ອື່ນໆອີກ. ສ່ວນວ່າສະຖານທີ່ບໍລິການທ່ອງທ່ຽວ ນອກຈາກນັ້ນກໍຍັງມີສະຖານທີ່ທ່ອງທ່ຽວທາງດ້ານສຸຂະພາບ ເຊັ່ນວ່າ ບໍ່ນ້ຳຮ້ອນໃຫຍ່ ບ້ານນ້ຳຮົ້ມ, ອາສານ້ຳອຸ່ນຣີສອດ ແລະ ສະປາ ບ້ານນາທອງ ເມືອງຄຳ. ນອກຈາກນີ້ກໍຍັງມີສະຖານທີ່ທ່ອງທ່ຽວທາງປະຫວັດສາດ ແລະ ວັດທະນະທຳ ເປັນຕົ້ນກໍແມ່ນຖ້ຳປິວ, ພູກູດຈອມເຫຼັກ, ນ້ຳຕົກຕາດຄາ ເມືອງໜອງແຮດ ແລະ ນ້ຳຕົກຕາດຄະ ຢູ່ທີ່ບ້ານທ່າໂຈກ ຂອງເມືອງແປກ ແຂວງຊຽງຂວາງ. ໄປກັນທີ່ທາງແຂວງສາລະວັນ, ປະຊາຊົນບ້ານວັດກາງ ເມືອງສາລະວັນ ແຂວງສາລະວັນ ໄດ້ສືບຕໍ່ສ້າງທາງເບຕົງເສີມເຫຼັກຈຸດທຳອິດໃຫ້ສຳເລັດ. ການກໍ່ສ້າງເສັ້ນທາງເບຕົງເສີມເຫຼັກຢູ່ບ້ານວັດກາງ ແມ່ນເປັນຈຸດທຳອິດຂອງການຟື້ນຟູ, ປັບປຸງ ແລະ ແກ້ໄຂເສັ້ນທາງທີ່ເປ່ເພໃນເທດສະບານເມືອງສາລະວັນ, ເຊິ່ງຈຸດກໍ່ສ້າງແມ່ນຈຸດເສັ້ນທາງຮ່ອມຂ້າງວັດໃຫຍ່ສີມຸງຄຸນ ຂອງບ້ານວັດກາງ ເມືອງ ແລະ ແຂວງສາລະວັນ, ໂດຍໄດ້ເລີ່ມລົງມືຈັດຕັ້ງປະຕິບັດມາແຕ່ວັນທີ 14 ຫາ 21 ພະຈິກ 2025 ຜ່ານມານີ້, ເຊິ່ງມີໜ້າວຽກຄືການປັບປຸງໜ້າດິນ, ການຈັບລະດັບ, ໄດ້ລົງເທເບຕົງເສີມເຫຼັກຕາມຂອບທາງ ແລະ ຕາບຂຸມຮາງໄກ່ດ້ວຍເບຕົງ. ໂດຍມີການນຳຂອງເມືອງ, ອົງການພັດທະນາ ແລະ ບໍລິຫານຕົວເມືອງ, ນາຍບ້ານວັດກາງ ພ້ອມດ້ວຍປະຊາຊົນພາຍໃນບ້ານ, ກຳລັງແຮງຈາກຊາວໜຸ່ມຕະລຸມບອນ ແລະ ກຳລັງ ປກສ ປກຊ ເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ບົວພັນ ພົນຈະເລີນ ຫົວໜ້າຫ້ອງການພັດທະນາ ແລະ ບໍລິຫານຕົວເມືອງສາລະວັນ ໄດ້ໃຫ້ຮູ້ວ່າ ການກໍ່ສ້າງເສັ້ນທາງຮ່ອມຂ້າງວັດໃຫຍ່ສີມຸງຄຸນ ຢູ່ບ້ານວັດກາງ ແມ່ນມີຄວາມຍາວ 20 ແມັດ, ກວ້າງ 10 ແມັດ, ໜາ 15 ຊັງຕີແມັດ, ເປັນທາງເບຕົງເສີມເຫຼັກຕາມຂອບທາງ ແລະ ຕາບຂຸມຮາງໄກ່ດ້ວຍເບຕົງຈຳນວນໜຶ່ງ, ລວມມູນຄ່າການກໍ່ສ້າງ 42 ລ້ານກວ່າກີບ, ໃນນີ້ແມ່ນບໍ່ລວມຄ່າແຮງງານ ແລະ ເປັນການປະກອບສ່ວນ ແລະ ໃນຕໍ່ໜ້າ ແຜນຍັງຈະສືບຕໍ່ກໍ່ສ້າງທາງຮ່ອມແຕ່ລະຈຸດຕື່ມອີກ, ຄາດວ່າຈະໃຊ້ງົບປະມານທັງໝົດ 200 ລ້ານກວ່າກີບ. ສະນັ້ນ ກໍຂໍຮຽກຮ້ອງໃຫ້ທຸກໆພາກສ່ວນນະ ຈາກສັງຄົມຈົ່ງປະກອບສ່ວນທຶນຮອນທາງດ້ານຕ່າງໆ, ໂດຍສະເພາະແມ່ນພໍ່ແມ່ປະຊາຊົນພາຍໃນບ້ານຫັ້ນ ເພື່ອເຮັດໃຫ້ການກໍ່ສ້າງເສັ້ນທາງດັ່ງກ່າວໃຫ້ສຳເລັດຕາມຄາດໝາຍ. ເຈົ້າ ອັນນີ້ກໍເປັນການປະກອບສ່ວນຊ່ວຍເຮັດໃຫ້ການເດີນທາງເຂົ້າອອກບ້ານນີ້ມີຄວາມສະດວກ. ເຈົ້າ ສຳຄັນລະແມ່ນປະກອບສ່ວນທັງທຶນຮອນ ແລະກໍທັງ ກຳລັງແຮງ ໂດຍສະເພາະໃນຍາມຝົນກໍຄ່ອນຂ້າງທີ່ຈະຫຍຸ້ງຍາກ ຖ້າວ່າບ້ານໃດເຂດໃດທີ່ວ່າກໍ່ສ້າງເສັ້ນທາງເບຕົງສຳເລັດແລ້ວກໍໄປມາສະດວກ. ເຈົ້າ ເອົາ ຍັງຢູ່ທີ່ເລື່ອງຂອງວຽກງານຖະໜົນຫົນທາງຢູ່ ທ່ານຜູ້ຊົມ, ແຕ່ວ່າອັນນີ້ເປັນຄວາມເດືອດຮ້ອນຂອງພໍ່ແມ່ປະຊາຊົນສາມບ້ານຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ອອກມາຮຽກຮ້ອງໃຫ້ຜູ້ປະກອບການລົດແກ່ດິນຕ້ອງມີສ່ວນຮ່ວມໃນການຊ່ວຍຮັກສາອະນາໄມເສັ້ນທາງໃຫ້ມີຄວາມສະອາດ. ປັດຈຸບັນນີ້ປະຊາຊົນສາມບ້ານ ກໍຄືບ້ານຈຳປາ, ບ້ານວຽງຄຳ ແລະ ບ້ານຈັນສະຫວ່າງ ຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ອອກມາຮຽກຮ້ອງເຖິງຜູ້ປະກອບການ ເພາະວ່າ ເຫັນວ່າໄດ້ຮັບຄວາມເດືອດຮ້ອນຈາກການທີ່ມີລົດແກ່ດິນທີ່ແລ່ນເຂົ້າອອກຢູ່ໃນເຂດບ້ານດັ່ງກ່າວນີ້, ເຊິ່ງເຮັດໃຫ້ເສັ້ນທາງນັ້ນມີຄວາມເປິເປື້ອນເປັນຕົມ ແລະ ກໍມີຂີ້ຝຸ່ນໄງ່. ສະນັ້ນ ພໍ່ແມ່ປະຊາຊົນທີ່ໃຊ້ລົດໃຊ້ຖະໜົນຕາມເສັ້ນທາງດັ່ງກ່າວນີ້ ຈຶ່ງອອກມາຮຽກຮ້ອງເຖິງບັນດາຜູ້ປະກອບການ ກໍຄືຜູ້ປະກອບການລົດແກ່ດິນ ໃຫ້ອອກມາຮັບຜິດຊອບ ແລະ ກະແກ້ໄຂບັນຫານີ້ໂດຍໄວ ເພື່ອໃຫ້ຜູ້ປະກອບການຂົນສົ່ງນັ້ນຕ້ອງມີສ່ວນຮ່ວມຕໍ່ກັບການບົວລະບັດ ແລະ ຮັກສາຄວາມສະອາດຈົບງາມໃນຕົວເມືອງ. ເຊັ່ນວ່າ ທຸກໆຄັ້ງທີ່ຈະອອກຈາກເຂດຂອງໂຄງການ ແມ່ນໃຫ້ອະນາໄມຕີນລົດສາກ່ອນ ໃຫ້ມີຄວາມສະອາດ. ໃນກໍລະນີທີ່ເສັ້ນທາງມີການເປິເປື້ອນຍ້ອນການຂົນສົ່ງ ກໍຕ້ອງມີສ່ວນຮ່ວມໃນການຮັບຜິດຊອບ ໃນການລ້າງທາງໃຫ້ສະອາດ ແລະ ອື່ນໆອີກ. ອັນນີ້ແມ່ນຄວາມເດືອດຮ້ອນຂອງປະຊາຊົນໃນສາມບ້ານນີ້ເປັນຫຼັກ. ເຈົ້າ. ນອກຈາກປະຊາຊົນທັງສາມບ້ານນີ້ແລ້ວ ກໍຍັງມີປະຊາຊົນທົ່ວໄປທີ່ໃຊ້ເດີນທາງເສັ້ນທາງດັ່ງກ່າວນີ້. ເຈົ້າ. ກໍຫວັງວ່າທາງບໍລິສັດ ຫຼືວ່າພາກສ່ວນກ່ຽວຂ້ອງຈະຊ່ວຍກັນແກ້ໄຂ. ເຈົ້າ. ເພາະວ່າໃນເມື່ອເວລາມີການຂົນສົ່ງດິນ ຈະມີການເຫ່ຍຕາມເສັ້ນທາງ ກໍເຮັດໃຫ້ເກີດຂີ້ຝຸ່ນ ເກີດມີມົນລະພິດທາງດ້ານສິ່ງແວດລ້ອມ. ຕ້ອງໄດ້ຊ່ວຍກັນໂຕນີ້ເນາະ. ເຈົ້າ. ມາຕໍ່ກັນທີ່ທາງຂ່າວຈາກທາງທ້ອງຖິ່ນ, ທາງເມືອງພຽງ ແຂວງໄຊຍະບູລີ ໄດ້ເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 8 ແລະ ປາຖະກະຖາວັນສຳຄັນຕ່າງໆຂອງຊາດຂອງພັກ. ສຳລັບພິທີປາຖະກະຖາສາມວັນສຳຄັນຂອງຊາດຂອງພັກຢູ່ເມືອງພຽງໃນຄັ້ງນີ້, ໃນຕອນເຊົ້າກໍໄດ້ມີພິທີວາງກະຕ່າດອກໄມ້ທີ່ໜ້າອະນຸສອນສະຖານປະທານໄກສອນ ພົມວິຫານຂອງເມືອງ, ເຊິ່ງນຳໂດຍສະຫາຍ ບຸດສະກອນ ອິນທະລັງສີ, ກຳມະການປະຈຳພັກແຂວງ, ເລຂາພັກເມືອງ, ພ້ອມການນຳຂອງເມືອງ ແລະ ຊາວໜຸ່ມເຍົາວະຊົນ, ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ທັງເປັນຜູ້ກໍ່ຕັ້ງພັກປະຊາຊົນປະຕິວັດລາວ, ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ຈາກນັ້ນໃນພິທີທາງການ, ສະຫາຍ ບຸດສະກອນ ອິນທະລັງສີ ໄດ້ໃຫ້ກຽດປາຖະກະຖາເລົ່າຄືນມູນເຊື້ອສາມວັນສຳຄັນຂອງຊາດຂອງພັກ, ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາ, ປະຫວັດການກຳເນີດເຕີບໃຫຍ່, ຂະຫຍາຍຕົວ, ພ້ອມທັງທົບທວນຄືນມູນເຊື້ອພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືຜົນສຳເລັດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການຊີ້ນຳນຳພາຂອງພັກ, ເຊິ່ງໄດ້ຖືເອົາໂອກາດນີ້ສຶກສາອົບຮົມພະນັກງານ, ສະມາຊິກພັກ, ນັກຮົບ, ລັດຖະກອນ ໃຫ້ຍົກສູງນ້ຳໃຈຮັກຊາດ, ເສີມຂະຫຍາຍຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ ແລະ ຍູ້ແຮງບົດບາດການນຳພາຂອງພັກ. ຖືເອົາການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ເປັນການໂຄສະນາປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສຸມທຸກກຳລັງ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທ້າຍສະໄໝ ແລະ ສ້າງຜົນງານຄຳນັບຂັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕໍ່ໜ້ານີ້ ແລະ ເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ, ພ້ອມກັນຮ່ຳຮຽນເອົາແບບຢ່າງອັນດີງາມທີ່ເປັນມໍລະດົກອັນລ້ຳຄ່າ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກທີ່ດີ ເພື່ອສືບທອດພາລະກິດຂອງພັກ, ເສີມຂະຫຍາຍມູນເຊື້ອຕໍ່ສູ້ອັນບາກບັ່ນພະຍາຍາມຂອງປະຊາຊົນລາວບັນດາເຜົ່າ ໂດຍພາຍໃຕ້ການນຳພາຂອງພັກ ເພື່ອສືບຕໍ່ບຸກທະລຸທາງດ້ານແນວຄິດ, ຈິນຕະນາການຂອງພະນັກງານສະມາຊິກພັກ ໃຫ້ມີການປ່ຽນແປງຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ທັງເຮັດສຳເລັດໜ້າທີ່ວຽກງານທີ່ພັກ ແລະ ປະຊາຊົນມອບໝາຍໃຫ້, ທັງເປັນການຈັດຕັ້ງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 8 ໃຫ້ພະນັກງານ, ລັດຖະກອນ, ສະມາຊິກພັກ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກຮຽນຮູ້ປັນຍາຊົນ ຕະຫຼອດຮອດປະຊາຊົນບັນດາເຜົ່າຂອງທ້ອງຖິ່ນ ໃຫ້ຮັບຮູ້ເຂົ້າໃຈ, ພ້ອມກັນຈັດຕັ້ງຜັນຂະຫຍາຍບັນດາເນື້ອໃນຈິດໃຈຂອງກອງປະຊຸມໃຫຍ່ ໃຫ້ກາຍເປັນແຜນງານແຜນການອັນລະອຽດ, ພ້ອມກັນຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ແລະ ໃນໂອກາດນີ້ ສະຫາຍກໍຍັງໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນສາກົນຍຸຕິຄວາມຮຸນແຮງທາງຈິດຕໍ່ແມ່ຍິງ ແລະ ເດັກນ້ອຍ, ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງສາມເອື້ອຍນ້ອງຕະກຸນມີຣາບານ, ຂະບວນການເຄື່ອນໄຫວ 16 ວັນຕ້ານຄວາມຮຸນແຮງບົນພື້ນຖານທາງເພດ, ການຮັບຮອງວັນທີ 25 ພະຈິກ ເປັນວັນສາກົນຍຸຕິຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍຢ່າງເປັນທາງການຂອງອົງການສະຫະປະຊາຊາດ. ເນື່ອງໃນໂອກາດວັນຍຸຕິຄວາມຮຸນແຮງທາງຈິດຕໍ່ແມ່ຍິງ ແລະ ເດັກນ້ອຍໃນຄັ້ງນີ້ຕື່ມອີກ. ເລຂາພັກແຂວງ ແຂວງເຊກອງ ໄດ້ຕ້ອນຮັບຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຈາກທາງຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໂອກາດນີ້ ທ່ານ ບຸນຫຼາຍ ບຸດທິ ໄດ້ກ່າວຕ້ອນຮັບ ແລະ ຍົກໃຫ້ເຫັນການນຳພາຊີ້ນຳຂອງຄະນະພັກ, ອົງການປົກຄອງແຂວງ ຕໍ່ວຽກງານດັ່ງກ່າວ, ເຊິ່ງໄດ້ເຄື່ອນໄຫວ ແລະ ຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານປັບປຸງກົງຈັກການຈັດຕັ້ງຢູ່ແຂວງເຊກອງໃຫ້ຮັດກຸມ, ຖືກຕ້ອງສອດຄ່ອງກັບລະບຽບກົດໝາຍຢ່າງເຂັ້ມງວດ, ແນໃສ່ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສຳເລັດຕາມລະດັບຄາດໝາຍທີ່ວາງໄວ້. ພ້ອມນີ້ ທ່ານເລຂາພັກແຂວງຍັງໄດ້ສະແດງຄວາມຂອບໃຈຕໍ່ປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າສຳນັກງານນາຍົກລັດຖະມົນຕີ ພ້ອມຄະນະ ທີ່ໄດ້ມາເຄື່ອນໄຫວຊຸກຍູ້ວຽກງານຢູ່ແຂວງເຊກອງ, ເຊິ່ງສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຕໍ່ກັບວຽກງານການປັບປຸງກົງຈັກການຈັດຕັ້ງຢູ່ພາຍໃນແຂວງເຊກອງ. ພ້ອມນີ້ ປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ກໍໄດ້ກ່າວສະແດງຄວາມຂອບໃຈຕໍ່ທ່ານເລຂາພັກແຂວງເຊກອງພ້ອມຄະນະ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງແຈ້ງຈຸດປະສົງໃນການເຄື່ອນໄຫວມາເຮັດວຽກຢູ່ແຂວງເຊກອງຄັ້ງນີ້ ໃຫ້ທ່ານເລຂາພັກແຂວງໄດ້ຮັບຊາບຕື່ມອີກ. ໄດ້ມີພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງແຂວງ ແລະ ມອບຮັບໜ້າທີ່ຮັກສາການແທນເຈົ້າແຂວງກັບປະທານຄະນະກຳມະການປົກຄອງແຂວງເຊກອງ. ທີ່ສະໂມສອນໃຫຍ່ຂອງແຂວງ ໂດຍການເຂົ້າຮ່ວມຂອງທ່ານ ບຸນຫຼາຍ ບຸດທິ ເລຂາຄະນະບໍລິຫານງານພັກແຂວງ ຮັກສາການແທນເຈົ້າແຂວງເຊກອງ, ທ່ານ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດນາຍົກລັດຖະມົນຕີ ວ່າດ້ວຍແຕ່ງຕັ້ງປະທານຄະນະກຳມະການປົກຄອງແຂວງເຊກອງ. ໃນນີ້ໄດ້ແຕ່ງຕັ້ງທ່ານ ຂັນຕີ ສິລະວົງສາ ເປັນປະທານຄະນະກຳມະການປົກຄອງແຂວງເຊກອງ. ໃນໂອກາດນີ້, ທ່ານ ບຸນຫຼາຍ ບຸດທິ ກໍໄດ້ລາຍງານໂດຍຫຍໍ້ກ່ຽວກັບການນຳພາຊີ້ນຳວຽກງານຕະຫຼອດໄລຍະຜ່ານມາ ທີ່ໄດ້ຮັບມອບໝາຍໜ້າທີ່ເປັນຮັກສາການແທນເຈົ້າແຂວງ. ຫຼັງຈາກນັ້ນກໍໄດ້ມີພິທີເຊັນມອບຮັບໜ້າທີ່ລະຫວ່າງຮັກສາການແທນເຈົ້າແຂວງ ແລະ ປະທານຄະນະກຳມະການປົກຄອງແຂວງ. ພ້ອມດຽວກັນນີ້, ທ່ານ ວົງເດືອນ ຈັນທະບຸດຊຽງ ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍແຕ່ງຕັ້ງທ່ານນາງ ສີສະຫງ່າ ແກ້ວດວງດີ ເປັນຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ແຕ່ງຕັ້ງທ່ານ ບຸນທະວີ ນະຄອນສິດ ເປັນຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານຂົງເຂດເສດຖະກິດ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.